ອາຍຸ 22 ປີ, ສ່ວນສູງ 160. ເຫດຜົນທີ່ນ້ອງມາປະກວດໃນຄັ້ງນີ້ ເພື່ອວ່ານ້ອງຕັ້ງໃຈຈະເອົາຊະນະຄວາມຢ້ານຂອງຕົວເອງ ໃນການທີ່ຢາກລອງເຮັດສິ່ງໃໝ່ໆທີ່ບໍ່ເຄີຍເຮັດມາກ່ອນ. ເວທີນີ້ເປັນເວທີແລກຂອງນ້ອງ ແລະ ນ້ອງເອງກໍຢາກມາສົ່ງເສີມວັດທະນະທຳ ແລະ ຄວາມງົດງາມຂອງຊົນເຜົ່າໄທແດງຂອງນ້ອງ. ໂອເຄ ຂໍສຽງຕົບມືໃຫ້ນ້ອງແດ່. ຢາກໃຫ້ນ້ອງພຣີເຊັນສັກກະຍະພາບຂອງຕົວເອງມາວ່າ ສັກກະຍະພາບຂອງຕົວເອງເໝາະສົມກັບຕຳແໜ່ງມິສບັນດາເຜົ່າບໍ່? ໂດຍ ມິສນາງສາວບັນດາເຜົ່າ. ໂດຍ ຂອບໃຈສຳລັບຄຳຖາມ. ສຳລັບນ້ອງເນາະ ສັກກະຍະພາບຂອງນ້ອງ, ນ້ອງເປັນຄົນທີ່ຕັ້ງໃຈ, ເວລາໄດ້ເຮັດຫຍັງແລ້ວ ນ້ອງມີຄວາມມຸ່ງໝັ້ນ, ໃຊ້ຄວາມທີ່ມີວິໄນ, ເຮັດຢ່າງສະໝ່ຳສະເໝີ ແລະ ນ້ອງເອງມາບ່ອນນີ້ເພື່ອຢາກຮຽນຮູ້ ແລະ ນ້ອງພ້ອມທີ່ຈະພັດທະນາ ແລະ ນ້ອງເອງມີຄວາມສົນໃຈໃນວັດທະນະທຳ, ຢາກມາເຜີຍແຜ່, ຢາກມາໃຫ້ທຸກຄົນໄດ້ຮູ້ເຖິງວັດທະນະທຳອັນທີ່ດີງາມຂອງບັນດາເຜົ່າຂອງລາວເຮົາ. ໂດຍ ຂໍຕໍ່ກັນກັບປະທານກອງປະກວດເນາະ. ໂດຍ ເຊີນຖາມໄດ້. ນ້ອງບອກວ່າເວທີນີ້ເປັນເວທີທຳອິດຂອງນ້ອງເນາະ, ເອື້ອຍຢາກຮູ້ວ່ານ້ອງມີການກຽມໂຕແນວໃດທີ່ຈະມາປະກວດ? ໂດຍ ຂອບໃຈສຳລັບຄຳຖາມ. ອັນດັບແລກເລີຍ ນ້ອງໄດ້ຕຽມໃຈໄວ້ກ່ອນ, ບໍ່ວ່າຜົນລັບຈະເປັນແບບໃດ ນ້ອງກໍຈະເຮັດໃຫ້ເຕັມທີ່. ແລ້ວນ້ອງກໍໄດ້ມີການຝຶກເວົ້າໄປເບິ່ງ ຫຼືວ່າການຝຶກຍ່າງ, ການຄ່ອຍໆຮຽນຮູ້, ເພາະວ່າອັນນີ້ນ້ອງກໍບໍ່ຄ່ອຍໄດ້ໃສ່ສົ້ນສູງ, ແຕ່ນ້ອງກໍເຮັດເປັນຄັ້ງແລກ, ແຕ່ຢາກເຮັດໃຫ້ມັນອອກມາດີທີ່ສຸດເທົ່າທີ່ນ້ອງຈະເຮັດໄດ້. ໂອເຄ ຕໍ່ກັບເອື້ອຍອາຊູ. ສະບາຍດີນ້ອງກ້ຽງ. ນ້ອງກ້ຽງຄິດວ່າເວທີນີ້ຕ້ອງການຫຍັງ? ໂດຍ ສຳລັບນ້ອງຄິດວ່າເວທີນີ້ຕ້ອງການທີ່ຈະເຜີຍແຜ່, ຕ້ອງການທີ່ຈະສົ່ງເສີມໃຫ້ປະຊາຊົນລາວທີ່ທຸກບັນດາເຜົ່າ, ບໍ່ວ່າຈະເປັນຊົນເຜົ່າໃດ, ໄດ້ມີສິດເທົ່າທຽມກັນ, ແລ້ວກໍເພື່ອການເສີມຂະຫຍາຍ. ເອື້ອຍຊິຖາມນ້ອງກ້ຽງວ່າ ນ້ອງຈະເຮັດແນວໃດເພື່ອສົ່ງເສີມຊົນເຜົ່າຂອງຕົວເອງໃຫ້, ບໍ່ແມ່ນ, ອະນຸຍາດເນາະ, ນ້ອງເຮັດແນວໃດເພື່ອສົ່ງເສີມບັນດາຊົນເຜົ່າໃຫ້ທຸກຄົນໄດ້ຮັບຮູ້ຫຼາຍຂຶ້ນ? ໂດຍ ສຳລັບນ້ອງເອງຄິດວ່າ ຖ້ານ້ອງມີໂອກາດໄດ້ຮັບໂອກາດນັ້ນເນາະ, ນ້ອງຢາກຈະຮ່ວມກັບກອງປະກວດ ຈັດກິດຈະກຳທີ່ເຮັດໃຫ້ ທີ່ເປັນພື້ນທີ່ໃຫ້ທຸກຊົນເຜົ່າໄດ້ມີຈຸດຢືນຂອງຕົວເອງ, ໄດ້ມາເຜີຍແຜ່ວັດທະນະທຳ, ປະເພນີ, ອາດຈະເປັນພາສາ, ສິລະປະ ຫຼືວ່າເຄື່ອງປະດັບ ຫຼືວ່າເຄື່ອງເອເຍາະທີ່ເປັນເອກະລັກຂອງແຕ່ລະຊົນເຜົ່າ ໃຫ້ທຸກຄົນໄດ້ຮູ້ຈັກຫຼາຍຂຶ້ນ. ໂດຍ ຂອບໃຈ. ໂອເຄ ໂດຍ ອ້າຍເອກ ເນາະ, ອັນນີ້ຂໍເປັນຄຳຖາມສຸດທ້າຍເນາະ. ນ້ອງເປັນຄັ້ງທີໜຶ່ງໃນການປະກວດເນາະ, ຕອນນີ້ທີ່ນ້ອງມາແມ່ນນ້ອງມາດ້ວຍຕົວເອງ ຫຼືມີຄົນສົ່ງ ຫຼືວ່າມີໃຜທີ່ແບບສົ່ງນ້ອງປະກວດບໍ່? ເພາະວ່າອ້າຍຮູ້ສຶກວ່າການກຽມໂຕນ້ອງນີ້ ອ້າຍໃຫ້ຄະແນນເຕັມເລີຍ. ອ້າຍມັກເຫັນແວບໜຶ່ງ ອ້າຍວ່ານ້ອງກຽມໂຕດີ. ຖ້າສົມມຸດນ້ອງເປັນຄົນຄັ້ງແລກໃນການປະກວດ ແລະ ຢາກຮູ້ວ່າມີຄົນຢູ່ເບື້ອງຫຼັງນ້ອງບໍ່ ຫຼືວ່າມີທີມງານສົ່ງນ້ອງບໍ່? ບໍ່ມີ, ນ້ອງຕັດສິນໃຈມາດ້ວຍຕົວເອງ. ອັນທີ່ຈິງກໍມີເອື້ອຍແນະນຳ, ແຕ່ວ່າພໍນ້ອງໄດ້ລົງແລ້ວ ນ້ອງຮູ້ສຶກວ່າ ໃນເມື່ອເຮົາຕັດສິນໃຈທີ່ຈະລົງມືເຮັດແລ້ວ, ບໍ່ວ່າຜົນລັບຊິອອກມາເປັນແບບໃດ, ຢາກເຮັດໃຫ້ມັນດີທີ່ສຸດ ແລະ ການທີ່ເຮັດດີທີ່ສຸດ ຄືເຮົາພະຍາຍາມເຕັມທີ່, ໄດ້ຮຽນຮູ້, ໄດ້ພະຍາຍາມ, ບໍ່ວ່າຜົນລັບຊິອອກເປັນແບບໃດກໍບໍ່ເສຍໃຈ. ຄັນເຮົາເຮັດແລ້ວ ໂດຍທີ່ເຮົາບໍ່ພະຍາຍາມຫຍັງ ແລະ ເຮົາຕົວະຕົວເອງວ່າເຮົາພະຍາຍາມ, ມັນກໍເທົ່າກັບວ່າເຮົາຕົວະຕົວເອງ. ຢ່າງໜ້ອຍມື້ນີ້ ຄັນວ່ານ້ອງບໍ່ໄດ້ຫຍັງ, ນ້ອງກໍເອົາຊະນະຕົວເອງໄດ້ທີ່ກ້າມາຢືນຢູ່ບ່ອນນີ້. ຂໍສຽງຕົບມືໃຫ້ນ້ອງແດ່. ເອົາເປັນຄຳຖາມສຸດທ້າຍທີ່ວ່ານ້ອງຢາກເວົ້າຫຍັງໃຫ້ມັດໃຈຄະນະກຳມະການ? ໂດຍ ສຳລັບຄຳເວົ້າສຸດທ້າຍຂອງນ້ອງເນາະ, ນ້ອງຈະມີຄຳເວົ້າທີ່ຄອຍເຕືອນໃຈຕົວເອງຢູ່ຕະຫຼອດ ກໍຄື ບໍ່ມີຄຳວ່າສາຍເກີນໄປສຳລັບການເລີ່ມຕົ້ນໃໝ່. ນ້ອງເຮັດຜິດພາດມາຫຼາຍຄັ້ງ, ບໍ່ວ່າຈະເຮັດນັ້ນເຮັດນີ້ ເຮັດຫຼາຍຢ່າງ, ທຸກຄັ້ງທີ່ລົ້ມລົງ ນ້ອງແນມໄປເຫັນພໍ່ແມ່ ໄປເຫັນຄອບຄົວ, ນ້ອງຮູ້ສຶກວ່າເຮົາເລີ່ມຕົ້ນໃໝ່ໄດ້ຕະຫຼອດ. ໃນເມື່ອເຮົາຍັງມີມື້ອື່ນຢູ່ ເຮົາກໍສາມາດເລີ່ມຕົ້ນໃໝ່ໄດ້ຕະຫຼອດ. ຄົນເຮົາມີຜິດພາດກັນໄດ້, ທຸກຢ່າງມັນເປັນປະສົບການ ແລະ ເປັນບົດຮຽນໃຫ້ນ້ອງ. ໂດຍ ໂອເຄ ປະທານກອງປະກວດຢາກຖາມ ປັດຈຸບັນນີ້ນ້ອງກຳລັງເຮັດຫຍັງຢູ່ເນາະ? ຢາກຮູ້ ປັດຈຸບັນນີ້ນ້ອງຍັງຮຽນຢູ່ ຍັງສຶກສາຢູ່. ໂດຍ ຮຽນຢູ່ລັດຕະນະປີທີ 3. ສາຂາໃດ? ສາຂາການຕະຫຼາດ. ບໍ່ແມ່ນປະທານຊິມາຈີບເຂົາເປັນພັນລະຍາບໍ່ເນຍ? ໂອເຄ ຊັ້ນເນາະ ໂອເຄ ຂໍສຽງຕົບມືອີກເທື່ອໜຶ່ງໃຫ້ນ້ອງຊຸມສາມແດ່. ຮູ້ສຶກວ່າ ຂໍຂອບໃຈ ຮູ້ສຶກວ່ານ້ອງກຽມໂຕມາດີ. ຮູ້ສຶກຊິໜັກໃຈແທນຄະນະກຳມະການເດ້ ເພາະວ່າແຕ່ລະຄົນນີ້ກຽມໂຕມາດີອີ່ຫຼີ. ສະບາຍດີ, ນ້ອງຊື່ ປິ່ນຄຳ ແສງພະຈັນ. ປີນີ້ນ້ອງອາຍຸ 21 ປີແລ້ວ, ຊື່ຫຼິ້ນຊື່ລະນ້ອຍ, ສັດສ່ວນ 165 ຊັງຕີແມັດ. ໂອເຄ ຫາຍໃຈເຂົ້າເລິກໆ ຕັ້ງສະຕິ. ເຮົາອາດຈະຕື່ນເຕັ້ນໜ້ອຍໜຶ່ງ ບໍ່ເປັນຫຍັງ. ລະດັບການສຶກສາ ລະດັບການສຶກສາ ປີນີ້ນ້ອງຮຽນຢູ່ໂຮງຮຽນຫອມມະໂນ ປີ 2 ແລ້ວ. ນ້ອງເປັນຊົນເຜົ່າລາວລຸ່ມ. ເຫດຜົນ ເຫດຜົນທີ່ນ້ອງຢາກມາປະກວດຢູ່ເວທີນີ້ ຍ້ອນວ່ານ້ອງຢາກຍົກລະດັບວັດທະນະທຳຊົນເຜົ່າຂອງລາວເຮົາ ເພາະວ່າຊົນເຜົ່າລາວເຮົາມີສິດເທົ່າທຽມກັນ ບໍ່ວ່າຈະເປັນເຜົ່າໃດກໍຕາມ. ຊຶ່ງນ້ອງໄດ້ເປັນຊົນເຜົ່າລາວລຸ່ມ, ນ້ອງຢາກຍົກລະດັບບົດບາດຂອງຊົນເຜົ່າລາວລຸ່ມໃຫ້ທຸກຄົນເຫັນວ່າ ແຕ່ລະຊົນເຜົ່າບໍ່ໄດ້ຈຳແນກຊົນຊາດຊົນເຜົ່າອີ່ຫຍັງ, ທຸກຄົນມີສິດເທົ່າທຽມກັນ. ຂໍຂອບໃຈ. ໂອເຄ ຕໍ່ໄປເຮົາຊິເຂົ້າສູ່ການຖາມຕອບກັບຄະນະກຳມະການ. ໂດຍ ຮັລໂຫຼ ສະບາຍດີນ້ອງນ້ອຍ. ນ້ອງນ້ອຍຄິດວ່າປົມດ້ອຍຂອງຕົວເອງນີ້ມີຫຍັງແດ່ ແລ້ວນ້ອງຈັດການກັບມັນແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ປົມດ້ອຍຂອງນ້ອງກໍຄື ນ້ອງມີຄວາມກະຕືລືລົ້ນ. ປົມດ້ອຍໃດ? ປົມດ້ອຍ ແບບນ້ອງອາດຈະບໍ່ຄ່ອຍເຂົ້າໃຈຄຳຖາມ ເອື້ອຍສູທວນຄຳຖາມເທື່ອໜຶ່ງ. ຖາມໃໝ່ ຖາມທີ່ງ່າຍກວ່າເກົ່າເນາະ. ຄິດວ່ານ້ອງບໍ່ເລີດກວ່າຄົນອື່ນຈຸດໃດ? ແບບວ່າ ໂດຍ ຂໍຂອບໃຈສຳລັບຄຳຖາມ. ຈຸດເດັ່ນຂອງນ້ອງກໍຄືນ້ອງ ໂອເຄ ເອື້ອຍສູຖາມອີກເທື່ອໜຶ່ງໄດ້ບໍ່? ໂອເຄ ນ້ອງຈະບໍ່ເຂົ້າໃຈ. ກົງກັນຂ້າມກັບຈຸດເດັ່ນ. ໂອເຄ ປົມດ້ອຍ ຫຼືວ່າເຮົາດ້ອຍກວ່າຄົນອື່ນບ່ອນໃດ ແລ້ວເຮົາເອົາຊະນະມັນແນວໃດ? ໂອເຄ ໄດ້ເຂົ້າໃຈແລ້ວບໍ່ຄຳຖາມ? ໂອເຄ ຕອບໄດ້. ຫາຍໃຈເຂົ້າເລິກໆ ເຮົາອາດຈະຕື່ນເຕັ້ນແດ່. ຈຸດດ້ອຍຂອງນ້ອງກໍຄື ນ້ອງອາດຊິຕື່ນເຕັ້ນຫຼາຍເກີນໄປ, ນ້ອງຊິບໍ່ກ້າເວົ້າອີ່ຫຍັງທີ່ແບບທີ່ເຂົາເຈົ້າສາມາດເວົ້າ. ນ້ອງອາດຊິບໍ່ເຮັດໄດ້ເທົ່າທີ່ເຂົາເຈົ້າເຮັດ, ແຕ່ວ່ານ້ອງຈະພະຍາຍາມເຮັດທີ່ສຸດທີ່ເທົ່າທີ່ນ້ອງຊິເຮັດໄດ້. ບາງສິ່ງບາງຢ່າງທີ່ເຂົາເຈົ້າເຮັດໄດ້ ນ້ອງເຮັດບໍ່ໄດ້. ໂອເຄ ຂໍສຽງຕົບມື. ບາງສິ່ງບາງຢ່າງທີ່ນ້ອງເວົ້ານີ້ແມ່ນຫຍັງ? ບາງສິ່ງບາງຢ່າງກໍຄືຄວາມພະຍາຍາມຮຽນ, ນ້ອງສາມາດເວົ້າໄດ້ ແຕ່ນ້ອງຂຽນບໍ່ໄດ້. ອັນນີ້ຄືຈຸດດ້ອຍຂອງນ້ອງເລີຍ. ໂອເຄ ເປັນກຳລັງໃຈໃຫ້ນ້ອງແດ່ ຕົບມື. ໂອເຄ ແປວ່ານ້ອງເວົ້າໄດ້ ແຕ່ນ້ອງບໍ່ສາມາດຂຽນໄດ້. ແມ່ນ. ໂອເຄ ອ້າຍຂໍອະນຸຍາດຖາມເພີ່ມ ພາສາລາວກໍບໍ່ໄດ້ບໍ່? ໄດ້ ແບບພາສາອື່ນນ້ອງໄດ້ພາສາລາວ ແຕ່ນ້ອງໄດ້ພາສາອື່ນ ນ້ອງເວົ້າໄດ້ ແຕ່ນ້ອງຂຽນບໍ່ໄດ້. ນ້ອງເກັ່ງເດ້ ນ້ອງບໍ່ໄດ້ແມ່ນຈຸດອ່ອນໃດ. ນ້ອງເວົ້າໄດ້ພາສາຫຍັງ? ນ້ອງເວົ້າພາສາຈີນ ໄດ້ໜ້ອຍໜຶ່ງ. ໂຊບອກຄູອາລິງ ເພິ່ນເປັນເທຣນເນີຂອງອັນພາສາຈີນເນາະ ໂຊໃຫ້ຄູອາລິງເບິ່ງ ເບິ່ງພາສາຈີນ. ນ້ອງຊິແນະນຳເປັນໂຕເດີ. ໄດ້. 大家好，我叫炳康，我今年20岁了。我的故乡农干村，府谷县，顺康省。我现在住在万象城，现在我学习在红门湾大学，学习汉语。我希望的大学，大学。 ຄູອາລິງຊ່ວຍບໍ່? 谢谢ເລີຍ ຄັນແມ່ນໄດ້. 谢谢. ຖືວ່ານ້ອງກະກ້າຫານ ອັນນີ້ຄືເຫັນຄວາມກ້າຫານຂອງນ້ອງເນາະວ່າ ບໍ່ວ່າເຮົາ ເພາະພາສາຈີນນີ້ບໍ່ໄດ້ເປັນພາສາທຳອິດ ຫຼືວ່າພາສາແມ່ ພາສາຫຼັກຂອງເຮົາເນາະ ແຕ່ວ່າເຮົາມີຄວາມກ້າຫານທີ່ຈະເປັນບາດກ້າວທີ່ດີໃຫ້ກັບນ້ອງແລ້ວ ແລະ ມື້ນີ້ອາດຈະບໍ່ເປັນຄຳຖາມ ຈະເປັນຄຳແນະນຳເນາະ ເປັນຄຳແນະນຳ. ນ້ອງເປັນຄົນມີຄວາມສາມາດ ແລະກະມີສັກກະຍະພາບຢູ່ໃນຕົວນັ້ນແຫຼະ ແຕ່ບາງຄັ້ງເຮົາອາດຈະຍັງບໍ່ທັນໄດ້ດຶງມັນອອກມາໃຊ້ໝົດ ໃຫ້ກັບໄປເບິ່ງວ່າສິ່ງທີ່ນ້ອງມັກແມ່ນຫຍັງ ອາດຈະເປັນນ້ອງມັກພາສາ ຝຶກພາສາອີກໄດ້ ນ້ອງມັກນາງງາມ ນ້ອງເບິ່ງນາງງາມ ຝຶກອີກໄດ້ເນາະ. ອັນນີ້ພວກເຮົາທຸກຄົນຢູ່ໃນນີ້ເຫັນຄວາມກ້າຫານຂອງນ້ອງ ຖືວ່ານ້ອງມາຢືນຢູ່ຈຸດນີ້ກໍບໍ່ທຳມະດາ ເອົາຊະນະຄວາມຢ້ານຂອງຕົວເອງໄດ້ ພວກເຮົາກໍຊົມເຊີຍເນາະ. ແມ່ນ ຮູ້ສຶກວ່ານ້ອງມີຄວາມຕັ້ງໃຈ ນ້ອງຢາກທີ່ຈະເວົ້າ ແຕ່ນ້ອງອາດຈະຕື່ນເຕັ້ນໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ. ໂອເຄ ຂໍຄຳຖາມອີກ ຄຳຖາມສຸດທ້າຍ. ຄັນບໍ່ມີເລີຍກະຢາກໃຫ້ນ້ອງເວົ້າເລີຍກະໄດ້. ໂອເຄ. ບໍ່ມີຫຍັງ ແລ້ວຢາກຖາມ ມີບໍ່? ໂດຍ. ໂດຍ. ສິ່ງທີ່ນ້ອງຢ້ານທີ່ສຸດແມ່ນອີ່ຫຍັງ ແລະ ເປັນຫຍັງຄືຢ້ານມັນ? ໂດຍ ຂໍຂອບໃຈສຳລັບຄຳຖາມ. ຢູ່ບົນໂລກນີ້ ນ້ອງບໍ່ເຄີຍຢ້ານຫຍັງ. ໂອ້ ເພາະວ່າຈຸດນີ້ກໍຄືຄວາມພະຍາຍາມຂອງນ້ອງ ບໍ່ວ່າເຮົາຊິເຮັດຫຍັງ ເຮົາບໍ່ເຄີຍຢ້ານ ບໍ່ຢ້ານທີ່ຈະເສຍໃຈ. ຖ້າເຮົາຜິດຫວັງ ເຮົາສາມາດເລີ່ມຕົ້ນໃໝ່ໄດ້ສະເໝີ. ບໍ່ວ່າຈະເປັນອີ່ຫຍັງກໍຕາມ, ຄົນເຮົາສາມາດເລີ່ມຕົ້ນໄດ້ທຸກມື້, ທຸກເມື່ອ, ທຸກຍາມທີ່ເຮົາມີຄວາມພະຍາຍາມ. ນ້ອງມັກຄຳເວົ້າທີ່ວ່າ ຖ້ານ້ຳບໍ່ຮ້ອນ ຕົ້ມຫຍັງກໍບໍ່ສຸກ, ຖ້າພະຍາຍາມບໍ່ສຸດ ເຮັດຫຍັງກໍບໍ່ສຳເລັດ. ວ້າວ ນ້ອງເປັນຄົນທີ່ມີຄວາມໝັ້ນໃຈ ແລ້ວກໍຕັ້ງໃຈແຮງເດ້. ກ່ອນທີ່ຈະໃຫ້ນ້ອງໄປພັກຜ່ອນເນາະ ຢາກໃຫ້ນ້ອງໄດ້ເວົ້າອີກເທື່ອໜຶ່ງ ເພື່ອໝັ້ນໃຈກຳມະການວ່າແນວໃດເພິ່ນກໍຕ້ອງໄດ້ເຂົ້າຮອບຕໍ່ໄປ. ນ້ອງເວົ້າອີກເທື່ອໜຶ່ງ ເພື່ອວ່າໝັ້ນໃຈກຳມະການຂອງພວກເຮົາ. ຕອນນີ້ທີ່ນ້ອງມາຢືນຢູ່ເວທີນີ້ ເຖິງນ້ອງອາດຊິບໍ່ໄດ້ເກັ່ງຄືດັ່ງທີ່ກຳມະການຄິດໄວ້, ແຕ່ນ້ອງຈະພະຍາຍາມເຮັດໃຫ້ສຸດທີ່ສຸດທາງເທົ່າທີ່ນ້ອງຈະເຮັດໄດ້. ຕອນນີ້ນ້ອງອາດຈະມີຄວາມຕື່ນເຕັ້ນ, ບາດເທື່ອໜ້ານ້ອງອາດຊິມີຄວາມຕື່ນເຕັ້ນກວ່ານີ້. ໂອເຄ ຂໍສຽງຕົບມືໃຫ້ນ້ອງແດ່. ໃຫ້ໂອກາດເວົ້າອີກບາດໜຶ່ງ ເທື່ອໜ້ານ້ອງຊິຕື່ນເຕັ້ນກວ່ານີ້ອີກຫວາ? ໂອເຄ ສະແດງວ່ານ້ອງໝັ້ນໃຈວ່າຊິໄດ້ເຂົ້າຮອບຕໍ່ໄປເດ້. ໂອເຄ ເອົາອີກຄັ້ງໜຶ່ງເນາະ ຂໍໃຫ້ໂອກາດນ້ອງອີກຄັ້ງໜຶ່ງ ນ້ອງເວົ້າຫຍັງກໍໄດ້ທີ່ມັດໃຈ ເວົ້າຄຳເກົ່າກໍໄດ້. ຂໍຂອບໃຈ ຖ້ານ້ອງມາຊຸດນີ້ນ້ອງບໍ່ໄດ້ກໍບໍ່ເປັນຫຍັງ ເພາະນ້ອງບໍ່ຢ້ານທີ່ຈະເສຍໃຈ. ຮອບໜ້ານ້ອງຊິມາໃໝ່ອີກ ບໍ່ເປັນຫຍັງ. ໂອເຄ ຂອບໃຈ ສູ້ໆ. ແລະນີ້ຄືເບີ 09 ຂອງພວກເຮົາ. ຮູ້ສຶກວ່ານ້ອງເປັນຄົນທີ່ມີຄວາມຕັ້ງໃຈແຮງ. ມີຫຍັງຢາກເວົ້າອີກບໍ່? ມີຫຍັງຢູ່ ຢາກເວົ້າບໍ່? ຂໍອີກເວລາໜຶ່ງເດີ. ໂອເຄ ເອົາ ແລ້ວນ້ອງຂໍໄດ້ຢູ່ເນາະ. ໂອເຄ. 远方不远，你知道你关注，谢谢。 ວ້າວ ວ້າວ ນີ້ຄືໝາຍເລກ 09 ຂອງພວກເຮົາ. ໄດ້ບໍ່? ໄດ້ບໍ່? ໂອເຄ ໄດ້ ຂອບໃຈ ຂອບໃຈນ້ອງໝາຍເລກ 09. ຍ່າງງາມໆ ຍ່າງງາມໆ ໄປໂລດ ຍ່າງກັບງາມໆ ຍິ້ມໃສ່ຄົວ. ນ້ອງເປັນຄົນທີ່ມີຄວາມໝັ້ນໃຈ ແລະ ກ້າເວົ້າ. ໝາຍເລກ 12. ສະບາຍດີ ລິນຈີ ລິນຈີ ສຸທຳມະວົງ ອາຍຸ 19 ປີ. ສ່ວນສູງ 160 ຊັງຕີແມັດ, ນ້ຳໜັກ 50 ກິໂລກຣາມ. ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລວິທະຍາສາດສຸຂະພາບ ໃນຄະນະເພສັດສາດ ສາຂາວິທະຍາສາດເພສັດຊະກຳ. ໂດຍ ຂໍໃຫ້ນ້ອງເວົ້າຈຸດປະສົງໃນການມາປະກວດໃຫ້ຄະນະກຳມະການຂອງເຮົາແດ່. ໂດຍ ຈຸດປະສົງໃນການມາປະກວດຄັ້ງນີ້ກໍຄື ເວທີນີ້ເປັນເວທີທຳອິດທີ່ນ້ອງໄດ້ເຂົ້າມາປະກວດ ຄືສະແດງວ່ານ້ອງຫັ້ນເປັນເວທີແລກທີ່ເຮັດໃຫ້ນ້ອງກ້າກ້າວຂ້າມຜ່ານຄອມຟອດໂຊນຂອງຕົວເອງ, ກ້າທີ່ຈະສະແດງຄວາມສາມາດໃຫ້ແກ່ຄົນອື່ນໄດ້ເຫັນວ່ານ້ອງເອງກໍເປັນຄົນທີ່ມີຄວາມສາມາດ ແລະ ມີຄວາມຕັ້ງໃຈຄົນໜຶ່ງ ທີ່ຢາກໃຫ້ຄົນອື່ນໄດ້ຮູ້ວ່າເຮົາເອງກໍສາມາດເຮັດໄດ້ ແລະ ຢາກເປັນແຮງບັນດານໃຈໃຫ້ຄົນທີ່ຍັງບໍ່ມີຄວາມສາມາດ, ບໍ່ມີຄວາມກ້າຫານ, ກ້າສະແດງອອກ. ໂດຍ ນ້ອງລິນຈີ ສຸທຳມະວົງ 19 ປີ, ຮຽນຢູ່ເພສາດບໍ? ເພສັດສາດ. ໂດຍ ນີ້ເປັນເວທີແລກຂອງນ້ອງບໍ? ມື້ນີ້ມີຄວາມຕື່ນເຕັ້ນຢູ່ຫວາ? ຕື່ນເຕັ້ນ. ຕຽມໂຕຈັ່ງໃດມາແດ່? ນ້ອງກຽມສຶກສາກ່ຽວກັບປະຫວັດຂອງບັນດາເຜົ່າມາຢູ່ປະມານພໍປານກາງ ເພາະວ່າຕົນເອງກໍບໍ່ຄ່ອຍໄດ້ມີເວລາສຶກສາອື່ນຫຼາຍ ເພາະວ່າດ້ວຍຄະນະທີ່ຮຽນຄືຄ່ອນຂ້າງຈະໜັກໜ້ອຍໜຶ່ງ ແຕ່ວ່ານ້ອງເອງກໍມີຄວາມຕັ້ງໃຈຢາກມາ. ແລ້ວເຈົ້າພູມໃຈຫຍັງ? ເຈົ້າເປັນລາວລຸ່ມເນາະ, ພູມໃຈຫຍັງໃນຊົນເຜົ່າຂອງຕົວເອງ? ນ້ອງພູມໃຈກໍຄືລາວລຸ່ມເຮົາມີຄວາມເປັນເອກະລັກທາງດ້ານພາສາທີ່ອ່ອນຊ້ອຍ, ວັດທະນະທຳທີ່ອ່ອນນ້ອມ ແລ້ວກະຊຸດແຕ່ງກາຍທີ່ມີຄວາມສຸພາບຮຽບຮ້ອຍ, ມີຄວາມເຊີດຊູເອກະລັກຂອງລາວເຮົາຫັ້ນ. ເມື່ອກ່ອນນີ້ເນາະ ປະເທດຂອງເຮົານີ້ນະ ມັນຊິມີຄວາມແຕກແຍກ, ຄວາມແບ່ງແຍກຊົນຊັ້ນ ກ່ຽວກັບຊົນເຜົ່າ. ແລ້ວນ້ອງຊິເຮັດແນວໃດໃຫ້ເຮົາມີຄວາມສາມັກຄີກັນ? ຂອບໃຈສຳລັບຄຳຖາມ. ຄຳຖາມນີ້ ນ້ອງຢາກໃຫ້ວ່າປະຊາຊົນລາວເຮົາ ບັນດາເຜົ່າ ເຮົາຢາກປຸກລະດົມແຮງໃຈເຮົາໃຫ້ ປຸກລະດົມແນວຄິດເຮົາບໍ່ໃຫ້ແບ່ງແຍກຊົນຊັ້ນ. ແຕ່ລະຊົນເຜົ່າກໍຄືຊົນເຜົ່າລາວນຳກັນ. ພວກເຮົາສາມາດເຮັດວຽກຮ່ວມກັນ. ແຕ່ລະທຸກຄົນໃນທຸກຊົນເຜົ່າມີຄວາມສາມາດເທົ່າທຽມກັນ. ການສາມັກຄີກັນນັ້ນຈະດີກວ່າການທີ່ເຮົາແຕກແຍກກັນ ເພື່ອຈະພັດທະນາປະເທດຊາດ. ໂດຍ ແລ້ວນ້ອງຢາກໃຫ້ບໍ່ມີການບູລີເລື່ອງຊົນເຜົ່າ ຫຼືວ່າເລື່ອງການໃຊ້ພາສາ ຫຼືວ່າສຳນຽງທີ່ປັດຈຸບັນຍັງເປັນບັນຫາຢູ່. ເພາະນັ້ນມັນຈະເປັນສະແດງການທີ່ເຮັດໃຫ້ຄົນອື່ນຮູ້ສຶກອາຍ ແລະ ຮູ້ສຶກຈະບໍ່ກ້າສະແດງອອກວ່າຕົນເອງຫັ້ນເວົ້າແບບນີ້ໄດ້ ເຮັດອັນນີ້ໄດ້ ມີຄວາມຮູ້ດ້ານນັ້ນດ້ານນີ້. ນ້ອງຢາກໃຫ້ແຕ່ລະຄົນ ແຕ່ລະຊົນເຜົ່າຕ້ອງເຄົາລົບເຊິ່ງກັນແລະກັນ ໃຫ້ກຽດກັນ ຮັບຟັງຄົນອື່ນ ແລ້ວສາມັກຄີກັນ ເພື່ອຈະສ້າງສາພັດທະນາປະເທດຊາດ ແລະ ເຊີດຊູວັດທະນະທຳຂອງບັນດາເຜົ່າໃຫ້ກ້າວໜ້າຂຶ້ນ. ໂດຍ ຂໍເຊີນທ່ານຕໍ່ໄປເລີຍເຈົ້າ. ມີແຕ່ຢາກຖາມກ່ຽວກັບ ນ້ອງຄິດວ່າຈຸດເດັ່ນໃນໂຕນ້ອງແມ່ນຫຍັງຫັ້ນນະ? ໂດຍ ຂອບໃຈສຳລັບຄຳຖາມ. ຈຸດເດັ່ນໃນໂຕນ້ອງກໍຄືນ້ອງຄິດວ່າຕົນເອງມີແນວຄິດ ມີຄວາມຮູ້ທີ່ຈະສາມາດປຸກລະດົມຈິດໃຈປະຊາຊົນ ຫຼືວ່າແມ່ຍິງໃນບັນດາເຜົ່າໃຫ້ມີແຮງໃຈລຸກຂຶ້ນຕໍ່ສູ້ ຫຼືວ່າມີແຮງໃຈໃນການຢາກສຶກສາຮ່ຳຮຽນ ເຫັນຄວາມສຳຄັນໃນການສຶກສາ ແລ້ວມີກຳລັງໃຈໃນການຢາກພັດທະນາຕົນເອງໃຫ້ເປັນແມ່ຍິງທີ່ເກັ່ງ ບໍ່ໄດ້ດ້ອຍກວ່າຜູ້ຊາຍ. ໂອເຄ ຊັ້ນເອົາເປັນ ນ້ອງຢາກເວົ້າຫຍັງສຸດທ້າຍເພື່ອມັດໃຈຄະນະກຳມະການໄດ້? ສຸດທ້າຍນີ້ ນ້ອງເອງເປັນເວທີແລກ ເວທີນີ້ ນ້ອງຢາກໃຫ້ກຳມະການໄດ້ເຫັນວ່າຕົນເອງມີຄວາມຕັ້ງໃຈຂອງຕົນເອງທີ່ຢາກມາປະກວດເວທີນີ້ ແລ້ວຢາກໃຫ້ກຳມະການ ຢາກສະແດງຄວາມສາມາດຂອງຕົນເອງໃຫ້ກຳມະການໄດ້ເຫັນໃນຮອບຕໍ່ໆໄປ. ໂດຍ ຂໍສຽງຕົບມືໃຫ້ນ້ອງແດ່. ໂດຍ ແລະ ນີ້ກໍຄືນ້ອງ ນສູງ? ສ່ວນສູງ 160 ອາຍຸ 18 ປີ ສຶກສາທີ່ວິທະຍາໄລເຕັກນິກລາວເຢຍລະມັນ ພະແນກລົດຍົນ. ໂອ້ ພະແນກລົດຍົນເນາະ ໂອເຄ ຊົນເຜົ່າຜູ້ໄທ ເຫດຜົນຍ້ອນຫຍັງຈຶ່ງມາຢາກປະກວດ? ຍ້ອນວ່າຢາກມາເຜີຍແຜ່ວັດທະນະທຳຂອງຕົນເອງໃຫ້ທຸກຄົນໄດ້ຮັບຮູ້ວ່າ ຊົນເຜົ່າຜູ້ໄທນຸ່ງຖືແບບນີ້ ແລະ ສຳນຽງແບບນີ້. ໂອເຄເນາະ ເປັນຫຍັງນ້ອງຈຶ່ງເລືອກຮູບນີ້ສົ່ງມາສະໝັກ? ຫາຍໃຈເຂົ້າເລິກໆອີກເທື່ອໜຶ່ງ ຕັ້ງສະຕິດີໆ ແລ້ວຈຶ່ງຕອບຄຳຖາມຂອງອ້າຍແອ. ເປັນອີ່ຫຍັງຈຶ່ງເລືອກຮູບນີ້ເຂົ້າມາສະໝັກ? ມັກຮູບນີ້ ມັກຮູບນີ້. ໂອເຄ ໂອເຄ ມັກຮູບນີ້ເນາະ ໂອເຄ ຕໍ່ເລີຍ. ຖ້າຫາກວ່າມື້ນີ້ນ້ອງບໍ່ໄດ້ເຂົ້າຮອບ ນ້ອງຈະມີວິທີຈັດການກັບແນວຄິດຂອງນ້ອງແນວໃດ? ຖ້າບໍ່ໄດ້ເຂົ້າຮອບໃນມື້ນີ້ ບໍ່ຄິດເສຍໃຈເລີຍ ເພາະວ່າມາຊອກປະສົບການ ແລະ ຮຽນຮູ້ເລື້ອຍໆ ແລ້ວຊິມາປະກວດໃໝ່. ໂອເຄ ແຕ່ວ່າຖ້າບໍ່ຜ່ານເຂົ້າຮອບບໍ່ເສຍໃຈເນາະ ມື້ນີ້ນ້ອງງາມຫຼາຍເດ້. ແມ່ນ ບໍ່ເສຍໃຈ. ໂອເຄ ຍ້ອນຫຍັງ? ຍັງບໍ່ຄ່ອຍໝັ້ນໃຈໃນຕົວເອງປານໃດ. ໂອເຄ ຊັ້ນແປວ່ານ້ອງຮູ້ຈຸດອ່ອນຂອງຕົວເອງເນາະ. ສຳລັບປີນີ້ ອ້າຍບໍ່ຮູ້ວ່າຊິເຂົ້າຫຼືບໍ່ເຂົ້າ ແຕ່ນ້ອງກໍມີສິດຄືກັນ ນ້ອງຕ້ອງມີຄວາມຫວັງເດີ. ໂດຍ. ໂອເຄ ກ່ອນຈະໄປ ເຮົາຊິເອົາແບບກະທັນຫັນເລີຍເນາະ. ກ່ອນທີ່ນ້ອງຈະໄປ ອ້າຍຢາກໃຫ້ນ້ອງເວົ້າອີ່ຫຍັງກໍໄດ້ ມັດໃຈຄະນະກຳມະການເລີຍ ເພື່ອນ້ອງຕ້ອງຄິດວ່າເຮົາຈະເຂົ້າຮອບທັອບ 20 ໃຫ້ໄດ້. ຫຼັບຕາກ່ອນ ຫາຍໃຈກ່ອນວ່າ ລຽງລຳດັບກ່ອນວ່າຂ້ອຍຊິເວົ້າຫຍັງ. ນ້ອງມີນ້ຳເຊື່ອວ່າສາວຜູ້ໄທ ຟັງສຳນຽງສຽງເວົ້າ ສຽງດັງປິ້ງອ້ອຍ ນຸ່ງສິ້ນລາຍ ຕີນນ້ອຍ ລ້ອມດ້ວຍໄໝຄຳ. ໄປຊິເລີກັບພູມເຈີໃນເຊື້ອຊາດເຜົ່າຜູ້ໄທ. ວ້າວ ໂອເຄ ຂໍຂອບໃຈ. ໂອເຄ ແປວ່າກ່ອນຈະໄປເນາະ ອ້າຍວ່າໃຫ້ນ້ອງຫັ້ນນະໝັ້ນໃຈເນາະ ມື້ນີ້ນ້ອງງາມຫຼາຍ ແລ້ວກະຖ້າຜ່ານດີໃຈນຳ ຖ້າບໍ່ຜ່ານນ້ອງກັບໄປເບິ່ງວ່າໂຕໃດທີ່ເຮົາເປັນຈຸດອ່ອນ ແລ້ວກະຢາກໃຫ້ນ້ອງພັດທະນາ. ແຕ່ວ່າມື້ນີ້ແມ່ນໃຫ້ຄະແນນເຕັມ 10 ເລີຍໃນການກຽມໂຕຂອງນ້ອງມາ ອ້າຍຈົນບໍ່ຈື່ວ່ານ້ອງແມ່ນໃຜຢູ່ໃນນີ້. ຂໍສຸດທ້າຍ ຂໍໃຫ້ນ້ອງຍ່າງກັບແບບໝັ້ນໃຈທີ່ສຸດໄດ້ບໍ່? ຂໍເລີດໆເລີຍ ສະບັດ ສະບັດ. ນ້ອງນັດມີຫຍັງຄຳຖາມ ມີຫຍັງກະຢາກປັບອີກໜ້ອຍໜຶ່ງ ໃຫ້ນ້ອງນັດເພິ່ນປັບໃຫ້ໜ້ອຍໜຶ່ງ. ແລະນີ້ຄືລຸ້ນ ຈະມາສອນລຸ້ນນ້ອງໃນການປັບ ສວຍ ບໍ່ຕ້ອງຕິ ສະບາຍໆ ໝັ້ນໃຈ. ໝັ້ນໃຈ. ໂອເຄ ບໍ່ຕ້ອງຢ້ານ ມີແຕ່ເຮົາ ຕອນນີ້ມີແຕ່ເຮົາ ໝັ້ນໃຈຕົວເອງຫຼາຍໆ ເວົ້າ ຄັນຄືເວລາຖ່າຍຕົວເອງ ຕົກຖ່າຍໄດ້ຄືບໍ່ຕ້ອງຫໍ່ ໝັ້ນໃຈ ມີແຕ່ເຮົາ ຕອນນີ້ມີໃຜ ເຮັດແນວໃດເຮົາຊິເດັ່ນທີ່ສຸດ. ໂອເຄ ໃຫ້ນ້ອງໂພສອີກທ່າໜຶ່ງ ແລ້ວກະເພື່ອເກັບຮູບກັບເກັບວິດີໂອໃຫ້ນ້ອງມີໄດ້ຮູບງາມໆ. ໂອເຄ ຕ້ອງຫໍ່ໄລ່ຂຶ້ນ ໝັ້ນໃຈຫຼາຍໆ ໂອເຄ ເວລາຍ່າງ ຍ່າງດ້ວຍຄວາມໝັ້ນໃຈຂອງເຮົາທີ່ອອກມາ. ໂອເຄ ຍ່າງໄປໜຶ່ງ ບາດນີ້ຫຼັງຈາກນັ້ນເນາະ ໂພສປຸບ ແລ້ວນ້ອງຍ່າງອອກໄປແບບຄວາມໝັ້ນໃຈເລີຍ ເພື່ອຈະເປັນຄະແນນອັນສຸດທ້າຍໃຫ້ນ້ອງ. ໂອເຄ ດົນຕີມາ. ໂອເຄ ແລະນີ້ກໍຄືໝາຍເລກ 05 ຂອງພວກເຮົາ. ໝາຍເລກ 16. ໂດຍ ສະບາຍດີ ນ້ອງມີຊື່ວ່າ ນັນທິຕາ ໄຊຍະບຸນເພັງ ມີຊື່ຫຼິ້ນວ່າຊື່ນັນ. ນ້ອງຢາກເປັນຕົວແທນໄວລຸ້ນຍຸກໃໝ່ ວ່າບັນດາເຜົ່າແຕ່ລະເຜົ່າມີເອກະລັກທີ່ສວຍງາມ ບໍ່ຕ່າງຈາກຍຸກກ່ອນເນາະ. ຢາກເປັນຕົວແທນເຂົາ. ໂອເຄ ເຄ ຈົບແລ້ວບໍ່? ເຄ. ຂໍໂທດ ນ້ອງຊົນເຜົ່າຫຍັງ? ອໍ ນ້ອງຊົນເຜົ່າເມີຍ. ໂດຍ. ນ້ອງພໍຈະບອກໄດ້ບໍ່ວ່າຊົນເຜົ່າຂອງນ້ອງ ສ່ວນໃຫຍ່ແມ່ນອາໄສຢູ່ແຂວງໃດຫຼາຍກວ່າໝູ່? ສ່ວນໃຫຍ່ແມ່ນອາໄສຢູ່ແຂວງບໍລິຄຳໄຊ. ນ້ອງກໍຢູ່ບໍລິຄຳໄຊເລີຍແມ່ນບໍ່? ໂດຍ ແມ່ນ. ຈຸດເດັ່ນຂອງເຜົ່າເມີຍນີ້ມັນມີຫຍັງແດ່ ນ້ອງບອກໄດ້ບໍ່? ຈຸດເດັ່ນແມ່ນເປັນເອກະລັກ, ຖ້າເປັນເອກະລັກກໍຈະເປັນແບບຕ່ຳສິ້ນ ຕ່ຳເສື້ອ ແບບໃສ່ເອງ, ເພາະວ່າແຕ່ກ່ອນແບບບໍ່ທັນມີແບບເຄື່ອງແບບນຸ່ງແບບທັນສະໄໝຄືດຽວນີ້ເນາະ, ແບບຜູ້ໃຫຍ່ບູຮານເພິ່ນກະນິຍົມປັ່ນຝ້າຍມາເຮັດສົ້ງເສື້ອສິ້ນ ອັນໃສ່ຫົວ. ໂດຍ ແຕ່ວ່ານ້ອງບໍ່ໄດ້ແຕ່ງໂຕຊົນເຜົ່າຂອງນ້ອງມາແມ່ນບໍ່ມື້ນີ້? ໂດຍ. ຂໍຖາມນ້ອງແດ່ວ່າ ເປັນຫຍັງນ້ອງຈຶ່ງມາປະກວດໃນເວທີນີ້? ໂດຍ ຂອບໃຈສຳລັບຄຳຖາມເດີ. ນ້ອງສ່ວນໂຕ ທີ່ນ້ອງຄິດວ່ານ້ອງຢາກມາປະກວດໃນເວທີນີ້ ຍ້ອນວ່ານ້ອງຢາກເປັນຕົວແທນໄວລຸ້ນແບບຍຸກໃໝ່ ໃຫ້ເຂົ້າເຖິງວັດທະນະທຳອັນດີງາມຂອງບັນດາເຜົ່າ ແລະ ນ້ອງຢາກເຜີຍແຜ່ເຜົ່າຂອງຕົນເອງໃຫ້ເປັນທີ່ປະຈັກທີ່ຮູ້ຈັກຫຼາຍເພີ່ມຂຶ້ນ, ເນື່ອງຈາກເຜົ່າຂອງນ້ອງເອງຍັງເປັນທີ່ຮູ້ຈັກໜ້ອຍ. ເຊັ່ນ ແບບຍົກຕົວຢ່າງ ແບບໝູ່ທີ່ຢູ່ຕ່າງແຂວງຖາມວ່ານ້ອງຢູ່ເຜົ່າຫຍັງ? ນ້ອງຕອບວ່າເຜົ່າເມີຍ, ໝູ່ກໍຈະຕອບວ່າເຜົ່າຫຍັງເກາະ ບໍ່ເຄີຍໄດ້ຍິນຊີ້ນະ. ນ້ອງກໍເລີຍຢາກມາເປັນແບບຕົວແທນເຜີຍແຜ່ເຜົ່າ, ແບບວ່າຊົນເຜົ່ານ້ອງກໍມີດີຫຼາຍຢ່າງ ແບບສານກະຕ່າບໍ ຮ້ອງເພງຂັບລຳ ອັນຫຍັງຕ່າງໆ ບໍ່ແພ້ເຜົ່າອື່ນເລີຍເຈົ້າ. ໂດຍ ຂອບໃຈ. ໂອເຄ ອ້າຍຂໍອີກຄຳຖາມໜຶ່ງເນາະ, ຢາກໃຫ້ນ້ອງແນະນຳເປັນພາສາເມີຍຂອງນ້ອງໄດ້ບໍ່? ໂດຍ ໄດ້ເຈົ້າ. ໂດຍ ນ້ອງແນະນຳເປັນພາສາຂອງຕົວເອງໄດ້ ແນະນຳຕົວເອງ ພຣີເຊັນຕົວເອງໄດ້ເລີຍອີກຮອບໜຶ່ງ. ໂດຍ ໃຫ້ເວົ້າເປັນພາສາເມີຍບໍ່ລະ? ໂດຍ ແມ່ນ. ກະຊື່ແບບ ຂໍແບບແນະນຳແບບວ່າເປັນອັນແບບຄຳສັບໄດ້ບໍ່? ສົມມຸດນ້ອງສາມາດ ຊື່ ນາມສະກຸນ ສ່ວນສູງ ອາຍຸ ຮຽນຢູ່ໃສ ມາຈາກໃສ? ໂອເຄ. ມັນບອກ ມີບໍ່ ພາສາໄທຕົງຂອງຊົນເຜົ່າຕົວເອງມີບໍ່ ຫຼືວ່າເວົ້າແບບນີ້ເລີຍ? ນ້ອງເອງກໍເວົ້າພາສາເມີຍບໍ່ເກັ່ງນະ, ນ້ອງເວົ້າໄດ້ແຕ່ແບບຄຳສັບພື້ນບ້ານທີ່ແບບນິຍົມໃຊ້ ເຊັ່ນແບບວ່າ ເອເລີຢູ່ ແປວ່າເຮັດຫຍັງຢູ່, ມັກໂອ້ຍ ແປວ່າມັກສີດາ. ໂອເຄ ແປວ່ານ້ອງອາດຈະໃຫຍ່ໃນເມືອງເນາະ ໂດຍ ແຕ່ເຮົາມີຊົນເຜົ່າເມີຍ. ໂອເຄ ໂດຍ ຊັ້ນເອົາ ໂດຍ ຊັ້ນໃຫ້ນ້ອງເວົ້າອີ່ຫຍັງກໍໄດ້ທີ່ມັດໃຈຄະນະກຳມະການ ກ່ອນທີ່ຈະກັບອອກຈາກຫ້ອງນີ້. ການທີ່ເຮົາເປັນຜູ້ຍິງລາວຍຸກໃໝ່ນີ້ ກໍຈະມີອຸປະສັກຫຼາຍຢ່າງໃນຍຸກນີ້ເນາະ, ເຮົາກໍຈະມີແບບການແຂ່ງຂັນສູງຂຶ້ນຈາກແຕ່ກ່ອນ ແລະ ຢາກແບບບອກໄວລຸ້ນຍຸກໃໝ່ວ່າ ເຮົາຢ່າຟ້າວທໍ້ຖອຍ ບໍ່ວ່າຊິເກີດຫຍັງຂຶ້ນ, ຕໍ່ໃຫ້ບໍ່ມີໃຜແບບຄ້ຳຊູ ຫຼື ອຸປະຖຳເຮົາ, ຕໍ່ໃຫ້ມັນເກີດອຸປະສັກຫຍັງຂຶ້ນ, ບໍ່ມີໃຜໂອບກອດເຮົາ, ເຮົາກໍຕ້ອງໂອບກອດຕົວເອງໄວ້. ຂໍໃຫ້ເປັນກຳລັງໃຈໃຫ້ກັບທຸກຄົນທີ່ໄດ້ເຫັນ ແລະ ໄດ້ຍິນຄຳນີ້ເຈົ້າ. ໂດຍ ຂໍສຽງຕົບມືໃຫ້ນ້ອງແດ່. ໂດຍ ຂອບໃຈ. ໂດຍ ນ້ອງຈະຕື່ນເຕັ້ນນິດໜຶ່ງ. ໂດຍ ຂໍເຊີນນ້ອງພັກຜ່ອນໄດ້. ຖືວ່າເປັນການລໍຊ້າ, ເຮົາພົບກັບໝາຍເລກຕໍ່ໄປຂອງເຮົາເລີຍ. ສະບາຍດີ, ນ້ອງເອງມີຊື່ວ່າ ເກດວະລິນ ສິດປະເສີດ, ຊື່ຫຼິ້ນຊື່ນິນ, ອາຍຸ 21 ປີ, ສ່ວນສູງ 164 ຊັງຕີແມັດ. ປັດຈຸບັນກຳລັງຈົບການສຶກສາຢູ່ທີ່ສະຖາບັນການທະນາຄານ ສາຂາການບັນຊີ, ຊົນເຜົ່າລາວລຸ່ມ. ເຫດຜົນທີ່ນ້ອງລົງມາສະໝັກສາວຊົນເຜົ່າໃນຄັ້ງນີ້ ເພາະວ່ານ້ອງເຄີຍມີຄວາມຝັນຢາກເປັນນາງງາມ ແລະ ນ້ອງກໍຢາກເປັນອີກໜຶ່ງກະບອກສຽງໃນການເຜີຍແຜ່ວັດທະນະທຳ. ເຖິງແມ່ນວ່າໂລກຈະກ້າວໄກເທົ່າໃດ, ແຕ່ຮາກເຫງົ້າຂອງເຮົາກໍຈະບໍ່ສູນຫາຍ. ແຮງຈູງໃຈໃນການມາປະກວດໃນເທື່ອນີ້ແມ່ນອີ່ຫຍັງ? ໂດຍ ຂອບໃຈສຳລັບຄຳຖາມ. ແຮງຈູງໃຈຂອງນ້ອງແມ່ນ ນ້ອງຢາກກ້າວຜ່າຄວາມຕື່ນເຕັ້ນຂອງຕົວເອງ ແລະ ນ້ອງຢາກທ້າທາຍຄວາມສຳເລັດ ແບບຢາກປະສົບຜົນສຳເລັດໃນດ້ານສິ່ງໃດສິ່ງໜຶ່ງ. ໂອເຄ ມື້ນີ້ທີ່ນ້ອງມາແມ່ນນ້ອງມາດ້ວຍຕົນເອງ ຫຼືມີຄົນມາສົ່ງ ຫຼືວ່າການກຽມຕົວນ້ອງແມ່ນນ້ອງກຽມຕົວແບບໃດ? ນ້ອງມາດ້ວຍຕົນເອງ, ນ້ອງກຽມໂຕ ແບບກຽມໂຕມາ. ໂດຍ ກຽມໂຕມາອອດິຊັນໃນມື້ນີ້ ນ້ອງວ່ານ້ອງ ສົມມຸດມີ 100% ນ້ອງວ່ານ້ອງກຽມໂຕມາຈັກເປີເຊັນໃນມື້ນີ້? ມື້ນີ້ນ້ອງກຽມໂຕມາກະ 100% ແຕ່ວ່າເຖິງວ່ານ້ອງບໍ່ໄດ້ນຸ່ງຊຸດໄໝ ຊຸດຊົນເຜົ່າຫຍັງຕ່າງໆ ແຕ່ນ້ອງກໍຢາກໃຫ້ເຫັນເຖິງຄວາມຫຼາກຫຼາຍຂອງວັດທະນະທຳຂອງຄົນຍຸກໃໝ່. ໂດຍ ໂອເຄເນາະ ຕໍ່ອີກເລີຍວ່າ ນ້ອງຍັງບໍ່ເຄີຍຜ່ານເວທີຫຍັງມາກ່ອນແມ່ນບໍ່? ໂດຍ. ໂອເຄ ຊັ້ນອ້າຍຢາກໃຫ້ນ້ອງເວົ້າອີກ ກ່ອນທີ່ຈະກັບໄປ ຢາກໃຫ້ນ້ອງເວົ້າວ່າມັດໃຈຄະນະກຳມະການ ນ້ອງຢາກບອກຫຍັງກັບຄະນະກຳມະການ? ນ້ອງເຊື່ອວ່າຄວາມພະຍາຍາມບໍ່ເຄີຍທໍລະຍົດໃຜ. ຖ້າເຮົາຕັ້ງໃຈເຮັດສິ່ງໃດສິ່ງໜຶ່ງ, ຄວາມສຳເລັດກໍບໍ່ໄກເກີນເອື້ອມ. ໂອເຄ. ຂໍສຽງຕົບມືໃຫ້ນ້ອງແດ່. ຍ່າງແບບງາມໆ ໝັ້ນໃຈໄປເລີຍ. ໂອເຄ ເຊິ່ງບໍ່ລໍຊ້າ ເຮົາໄປຕໍ່ກັບໝາຍເລກຖັດໄປກັນເລີຍ. ເຊິ່ງນ້ອງຄົນນີ້ຢູ່ກຸ່ມ 4 ໝາຍເລກ 1. ນ້ອງຢູ່ກຸ່ມ 4 ໝາຍເລກ 1 ເດີ. ສະບາຍດີ, ນ້ອງຊື່ ສິນດາ ບຸນທຳຄຳ, ຊື່ຫຼິ້ນຊື່ຊິນ, ອາຍຸ 24 ປີ, ຈົບບັນດິດການແພດຈາກປະເທດມົງໂກເລຍ. ມື້ນີ້ນ້ອງມາເວທີນີ້ ເພາະວ່ານ້ອງຢາກມາໂຊສັກກະຍະພາບ ແລະ ເປັນກະບອກສຽງໃຫ້ແກ່ຊົນເຜົ່າກູມົງ ເພື່ອເຜີຍແຜ່ວັດທະນະທຳ ແລະ ຮີດຄອງອັນງົດງາມສູ່ຊາວໂລກໄດ້ຮັບຮູ້. ໂດຍ ຂອບໃຈ. ນ້ອງວ່ານ້ອງຈົບມາຈາກມົງໂກເລຍເນາະ ແມ່ນ ໂຕນີ້ແມ່ນນ້ອງໄປຮຽນຈົບແລ້ວບໍ່ ຫຼືວ່າ? ໂດຍ ຮຽນຈົບແລ້ວ. ຮຽນຈົບດ້ານໃດ? ການແພດທົ່ວໄປ. ການແພດ ໂອ້ ປະລິນຍາຕີ. ໂອ້ ຊັ້ນຢາກໃຫ້ນ້ອງເວົ້າພາສາມົງໂກເລຍໃຫ້ຟັງແດ່. ໂດຍ ໄດ້. Сайн байна, намайг Синда гэдэг. Синда гээд дуудаж байж болно. Би 24 настай. Арга шинжлэх ухааны үндэсний их сургуулийн хүний эмчийн мэргэжлээр төгссөн. Өнөөдөр би амар баяртай байна. Баярлалаа. ໂອເຄ ຄະນະກຳມະການອາດຈະຟັງບໍ່ເຂົ້າໃຈ, ນ້ອງຊ່ວຍແປເທື່ອໜຶ່ງໃຫ້ກຳມະການເຂົ້າໃຈໄດ້ບໍ່? ໂດຍ ນ້ອງເວົ້າວ່າ ສະບາຍດີ, ນ້ອງຊື່ຊິນດາ, ນ້ອງອາຍຸ 24 ປີ, ຈົບການແພດທົ່ວໄປຈາກປະເທດມົງໂກເລຍ. ມື້ນີ້ນ້ອງຮູ້ສຶກດີໃຈຫຼາຍທີ່ໄດ້ມາຢືນຢູ່ເວທີນີ້ ແລະ ນ້ອງຮູ້ສຶກພູມໃຈ ແລະ ຫວັງຢ່າງຍິ່ງວ່າກຳມະການທຸກທ່ານຈະເອັນດູນ້ອງຄົນນີ້. ຂອບໃຈ. ຢາກຖາມວ່ານ້ອງມີໃຜເປັນໄອດອລ ແລ້ວຮຽນຫຍັງຈາກໄອດອລຄົນນັ້ນທີ່ນ້ອງເອົາມາໃຊ້ກັບຕົວເອງ? ນ້ອງມີອາເລັກຊາ. ອາເລັກຊາເນາະ ເອົາມາໄດ້ເລີຍ. ນ້ອງມີອີ່ຫຍັງທີ່ນ້ອງ ເພາະວ່າລາວມີຄວາມສາມາດ ແລະ ກະສາມາດສື່ສານໄດ້ຫຼາຍພາສາ ແລະ ທັງເກັ່ງ ແລະ ກະງາມ ຄືເປັນໄອດອລຂອງນ້ອງ. ເຄລລີຢາກຖາມວ່າແຮງບັນດານໃຈໃນການມາປະກວດຄັ້ງນີ້ແມ່ນອີ່ຫຍັງ? ກ່ອນອື່ນນ້ອງກະເຫັນຢູ່ຜ່ານເຟສບຸກ ແລ້ວກະຢາກລອງມາປະກວດເປັນ ເພື່ອຫາປະສົບການໃໝ່ ແລ້ວກະຢາກໂຊສັກກະຍະພາບຕົວເອງ ວ່າຕົວເອງຈະສາມາດສະແດງຄວາມໝັ້ນໃຈຕົວເອງໄດ້ສ່ຳໃດ ແລ້ວກະສາມາດສື່ສານໄດ້ສ່ຳໃດ. ແລະ ນີ້ກໍເປັນເວທີແລກຂອງນ້ອງທີ່ ມານີ້ ຄິດວ່າອີ່ຫຍັງທີ່ເປັນຈຸດເດັ່ນ ຈຸດພິເສດໃຫ້ຕົວເອງ ທີ່ກຳມະການຕ້ອງເລືອກຕົວເອງໃນມື້ນີ້ເຂົ້າຮອບ? ນ້ອງຄິດວ່ານ້ອງສາມາດສື່ສານໄດ້ດີ ແລະ ສາມາດເປັນຕົວແທນຂອງຊົນເຜົ່າກຸມຸ ເພື່ອເຜີຍແຜ່ວັດທະນະທຳ ແລະ ຮີດຄອງປະເພນີຂອງຊົນເຜົ່າກຸມຸອອກສູ່ທົ່ວໂລກໄດ້ຮັບຮູ້ ແລະ ຈຸດເດັ່ນຂອງຊົນເຜົ່າກຸມຸແມ່ນຊຸດປະຈຳ ໂດຍສະເພາະຊຸດປະຈຳຊົນເຜົ່າຂອງເຂົາ ເຊິ່ງມັນງົດງາມ ແລະ ສາມາດເຜີຍແຜ່ສູ່ຊາວໂລກໄດ້ຮັບຮູ້ວ່າຊົນເຜົ່າກຸມຸມີຄວາມງົດງາມ. ເປັນຫຍັງນ້ອງຄືເລືອກໄປຮຽນຢູ່ມົງໂກເລຍ? ນ້ອງໄດ້ທຶນແລກປ່ຽນຈາກລັດຖະບານ ແລະ ນ້ອງກະມັກຮັກໃນການແພດ ແລະ ເປັນຄວາມຝັນແຕ່ຍັງນ້ອຍໆ. ນ້ອງເວົ້າກຸມຸໄດ້ບໍ່? ເວົ້າພາສາກຸມຸໄດ້ບໍ່? ບໍ່ໄດ້. ໂດຍ ນ້ອງຢາກນຳສະເໜີສ່ວນຂອງກຸມຸ. ໂອເຄ ແຕ່ວ່າເວົ້າກຸມຸບໍ່ໄດ້. ໂອເຄ ຄົວຫຼີຂໍຖາມແດ່ ນ້ອງຄິດວ່າການເປັນຊົນເຜົ່າຂອງເຮົານີ້ ມັນມີອຸປະສັກໃນການປະສົບຄວາມສຳເລັດໃນຊີວິດຂອງເຮົາບໍ່? ແລະ ຖ້າມີ ນ້ອງເຮັດແນວໃດທີ່ຈະກ້າວຂ້າມຜ່ານຈຸດນັ້ນ? ໂດຍ ສຳລັບນ້ອງແລ້ວບໍ່ແມ່ນເປັນອຸປະສັກເລີຍ. ແຕ່ລະຊົນເຜົ່າຕ່າງມີຄຸນຄ່າ, ແຕ່ລະຊົນເຜົ່ານີ້ ຄຸນຄ່າມັນຂຶ້ນກັບຄົນ, ເຊິ່ງມັນບໍ່ໄດ້ຕັດສິນທີ່ວ່າຢູ່ຊົນເຜົ່າໃດ, ບໍ່ວ່າຈະເປັນຊົນເຜົ່າລາວເທິງ, ລາວລຸ່ມ, ລາວສູງ ກະມີຄຸນຄ່າເຊັ່ນກັນ. ໂດຍ ຂໍເຊີນນັດດາຕໍ່ເລີຍ. ແລ້ວນ້ອງຄິດວ່ານິຍາມຂອງຄວາມສຳເລັດສຳລັບນ້ອງແມ່ນຫຍັງ? ຄວາມສຳເລັດຄື ຂອງນ້ອງຄື ສາມາດກ້າວຜ່ານຈຸດທີ່ຕົວເອງຍັງບໍ່ກ້າໄປຕໍ່. ໂອເຄ ໜ້າຈະຄົບແລ້ວເນາະ. ແລະ ກ່ອນທີ່ຈະໃຫ້ນ້ອງໄປພັກຜ່ອນ ຢາກໃຫ້ນ້ອງໄດ້ເວົ້າອີກເທື່ອໜຶ່ງ ເພື່ອວ່າໝັ້ນໃຈຄະນະກຳມະການເຮົາ. Don't let your dream to be dreams. ຢ່າປ່ອຍໃຫ້ຝັນເປັນພຽງຝັນ. ຂອບໃຈ. ຕົບມືໃຫ້ນ້ອງແດ່. ງາມໆ ໄປເລີຍ. ໂອເຄ ອອກມາ. ອັນນີ້ຄືໝາຍເລກ 25 ຫຼືວ່າ 01 ຈາກກຸ່ມ B ກໍກຸ່ມ C ນັ້ນເອງ. ແລະ ນ້ອງຄືໝາຍເລກ 2 ຈາກກຸ່ມ C ນັ້ນເອງ. ສະບາຍດີ, ນ້ອງເອງຊື່ວ່າ ນ້ຳຫວານ ມະນຸລິນ ຫວານ, ສູງ 168, ນ້ຳໜັກ 53, 18 ປີ. ປັດຈຸບັນຮຽນຈົບຊັ້ນມັດທະຍົມປາຍ ຊົນເຜົ່າລາວລຸ່ມ. ນ້ອງຢາກໃຫ້ນ້ອງໄດ້ກ່າວຈຸດປະສົງໃນການມາປະກວດຄັ້ງນີ້ໃຫ້ກັບຄະນະກຳມະການຂອງເຮົາ. ຈຸດປະສົງຂອງນ້ອງທີ່ມາປະກວດໃນເວທີແຫ່ງນີ້ ນ້ອງຢາກມາເຜີຍແຜ່ ແລະ ນຳສະເໜີຊົນເຜົ່າຂອງນ້ອງໃຫ້ຊາວໂລກຮູ້ວ່າຊົນເຜົ່າຂອງນ້ອງນັ້ນມີຄວາມສວຍສົດງົດງາມທາງດ້ານວັດທະນະທຳ ແລະ ຈິດໃຈ. ໂອເຄ ຄະນະກຳມະການຫານ້ອງເຫັນແລ້ວບໍ່? ນ້ອງຄືໝາຍເລກ 02 ຈາກກຸ່ມ C. ໂອເຄ ນອກຈາກທີ່ນ້ອງຢາກຈະເຜີຍແຜ່ວັດທະນະທຳແລ້ວ ເງິນລາງວັນ ຫຼືວ່າມົງກຸດ ນ້ອງຢາກໄດ້ບໍ່? ນ້ອງຕ້ອງການ ໂດຍ ຢາກໄດ້ຫຼືບໍ່ຢາກໄດ້? ໂດຍ ຢາກ ຕ້ອງໃຫ້ໝັ້ນໃຈເດີ ຄັນວ່າຢາກໄດ້ເນາະ ເພາະວ່ານ້ອງອາຍຸ 18 ແລ້ວ ຂ້ອຍຮູ້ສຶກວ່ານ້ອງມີຄວາມໝັ້ນໃຈ ເຕີມຕື່ມໜ້ອຍໜຶ່ງເນາະ. ນ້ອງຍິ້ມງາມຫຼາຍ. ຂອບໃຈເດີ. ໂອເຄ ຕໍ່ກັບທ່ານຕໍ່ໄປເລີຍ. ໂດຍ ບອກຂໍ້ດີຂອງຕົວເອງສາມຢ່າງ. ຂໍ້ດີຂອງນ້ອງສາມຢ່າງ ໜຶ່ງ ຍິ້ມງາມ ສອງ ປັບໂຕເຂົ້າກັບສະຖານະການໄດ້ດີ ສາມ ຫາຊອກດີໆ. ໜຶ່ງ ປັບໂຕໄດ້ດີ ສອງ ຍິ້ມງາມ ສາມ ເດີນແບບງາມ ງາມ ເວົ້າມ່ວນ ເວົ້າມ່ວນ ໂອເຄ ມາສຽງດັງ ມາເວົ້າມ່ວນ. ໂດຍ ອ້າຍຖາມຕໍ່ເລີຍເນາະ ແມ່ນ ຕອນນີ້ນ້ອງຮຽນຈົບ ມ.7 ຖືກຕ້ອງບໍ່? ໂດຍ ຄວາມໃຝ່ຝັນທີ່ນ້ອງຢາກໄປຮຽນຕໍ່ ຫຼືອາຊີບທີ່ນ້ອງຢາກເປັນໃນອະນາຄົດແມ່ນຫຍັງ? ອາຊີບທີ່ນ້ອງຢາກເປັນກໍຄືນ້ອງຢາກເປັນນາງງາມ ແລະ ເປັນຕົວແທນຂອງຊົນເຜົ່າຂອງນ້ອງ ເພື່ອມາເຜີຍແຜ່ວັດທະນະທຳ ແລະ ຄວາມສວຍສົດງົດງາມໃຫ້ບັນດາທຸກຄົນພາຍໃນປະເທດ ແລະ ຕ່າງປະເທດໄດ້ເຫັນ. ໂດຍ ອັນນີ້ອາຊີບເດບາດນີ້ ອັນນີ້ຄວາມຝັນທີ່ນ້ອງຢາກເປັນນະ ອາຊີບທີ່ນ້ອງຢາກເປັນ. ອາຊີບທີ່ນ້ອງຢາກເປັນ ນ້ອງຢາກເປັນນາງແບບ ນັກສະແດງ ແລະ ເປັນຄົນດີຂອງສັງຄົມ. ໂອເຄ ໄດ້. ໂອເຄ ເອື້ອຍອາຊູມີຄຳຖາມ. ຖ້ານ້ອງຊະນະເນາະ ແລ້ວນ້ອງໄດ້ເງິນລາງວັນ ນ້ອງຊິເຮັດຫຍັງກັບເງິນນີ້? ນ້ອງຈະເອົາເງິນລາງວັນນີ້ໄປຊ່ວຍເຫຼືອມູນນິທິນ້ຳຖ້ວມ ແລະ ຊ່ວຍເຫຼືອສັດ. ຊ່ວຍເຫຼືອຊາດຫຼືສັດ? ສັດ. ສັດແນວໃດແດ່? ຄືຊ່ວຍເຫຼືອສັດທີ່ພະເນຈອນ ບໍ່ມີເຈົ້າຂອງ. ໂດຍ ໂອເຄ ໂອເຄ ໜ້າຈະໝົດແລ້ວເນາະ. ໂອເຄ ກ່ອນທີ່ນ້ອງຈະພັກຜ່ອນ ຢາກໃຫ້ນ້ອງໄດ້ເວົ້າຄວາມໃນໃຈເທື່ອໜຶ່ງໃຫ້ຄະນະກຳມະການ ເພື່ອວ່າຄຳເວົ້ານີ້ຈະເປັນການໝັ້ນໃຈຄະນະກຳມະການອີກເທື່ອໜຶ່ງ. ການທີ່ນ້ອງໄດ້ລົງປະກວດເວທີນາງສາວບັນດາເຜົ່າ ເວທີແຫ່ງຊົງກຽດແຫ່ງນີ້ ເປັນການເລີ່ມຕົ້ນກ້າວແລກຂອງນ້ອງ ໃນການເລີ່ມຕົ້ນກ້າວແລກຂອງນ້ອງ ເພື່ອທີ່ຈະເຮັດໃຫ້ນ້ອງໄປເຖິງຈຸດເປົ້າໝາຍ ແລະ ໄຊຊະນະໄດ້ ແລະ ນ້ອງກໍຫວັງຢ່າງຍິ່ງວ່າທາງຄະນະກຳ